ທຸກທ່ານ, ມື້ນີ້ບໍລິສັດເຮົາມີສິນຄ້າໃໝ່ມານຳສະເໜີເນາະ. ມື້ນີ້ຈະມານຳສະເໜີເລື່ອງຫົວບັນທຶກທີ່ເພິ່ນເອີ້ນວ່າ NVR ນີ້ກໍຄື NVR ເນາະ ຫຼືວ່າເວົ້າເຕັມໆກໍຄື Network Video Recorder ເນາະ ຫຼືວ່າຫົວບັນທຶກກ້ອງ IP ນັ້ນເອງເນາະ. ນີ້ກໍຄືໂມເດວໃໝ່ລ່າສຸດທີ່ວ່າເຮົາເອົານຳເຂົ້າມາເນາະ, ເພິ່ນເອີ້ນວ່າເປັນໂມເດວແຈ້ງເຕືອນກວດຈັບການເຄື່ອນໄຫວເນາະ ຫຼືວ່າເອີ້ນວ່າ AcuSense NVR ນັ້ນເອງເນາະ. ເຊິ່ງໂມເດວຕົວນີ້ຈະເປັນໂມເດວທີ່ວ່າຮອງຮັບກ້ອງດ້ວຍຄວາມລະອຽດຕັ້ງແຕ່ 1 ຮອດ 8 ລ້ານເນາະ ຫຼືວ່າສູງສຸດຮອດ 12 ລ້ານເມກາພິກເຊວເນາະ. ຄວາມໝາຍວ່າ ຄວາມໝາຍນີ້ເນາະ ຢາກໃຫ້ບາງຄົນເພິ່ນບໍ່ເຂົ້າໃຈວ່າຄວາມໝາຍວ່າລ້ານ ລ້ານນີ້ໝາຍເຖິງຫຍັງ? ລ້ານໝາຍເຖິງວ່າຄວາມລະອຽດເນາະ ຫຼືວ່າຄວາມແຈ້ງ ຄວາມຄົມຊັດເນາະ ລະຫວ່າງກ້ອງທີ່ສາມາດບັນທຶກໄດ້ເນາະ ຫຼືວ່າກ້ອງທີ່ສາມາດຮອງຮັບກ້ອງໄດ້ເນາະ ກໍຄື 1 ເຖິງ 12 ລ້ານພິກເຊວເນາະ ທີ່ມີຄວາມລະອຽດສູງສຸດເນາະ ນະປັດຈຸບັນນີ້ເນາະ. ນີ້ກໍຄືຮູບໂສມເນາະ ເຊິ່ງໂຕເຄື່ອງເນາະ ຈະເຮັດວັດສະດຸ ກໍເຮັດມາຈາກໂລຫະເນາະ ຊຶ່ງວ່າເປັນເຫຼັກປະສົມກັບພລາສຕິກເນາະ. ດ້ານໜ້າຈະເປັນພລາສຕິກເນາະ ຂອບສີເງິນນີ້ກໍຄືພລາສຕິກເນາະ. ເຊິ່ງຈະມີດ້ວຍກັນກໍຄືເນາະ ນີ້ເນາະ ສຳລັບສັງເກດເບິ່ງວ່າມັນຈະມີ ຕົວນີ້ເປັນຮູ USB ເນາະ ຕົວນີ້ເປັນ 2.0 ເນາະ ຕົວທາງໜ້ານີ້ເນາະ ຕົວນີ້ເນາະ. ແລ້ວຕໍ່ມາເນາະ ດ້ານຂ້າງຈະມີລະບົບລະບາຍຄວາມຮ້ອນທັງສີ່ດ້ານເລີຍເນາະ. ນີ້ກໍຄືລະບົບລະບາຍຄວາມຮ້ອນເນາະ ແຖມຍັງມີພັດລົມລະບາຍອາກາດໃຫ້ອີກເນາະ. ຕົວນີ້ ນີ້ກໍຄືຂໍ້ດີຂອງ NVR ຕົວນີ້ເນາະ ມັນຈະສາມາດລະບາຍຄວາມຮ້ອນໄດ້ດີເນາະ. ນີ້ ແລ້ວມາເບິ່ງທາງດ້ານຫຼັງເນາະ ດ້ານຫຼັງນີ້ກໍຈະເປັນພວກພອດຕ່າງໆເນາະ ທີ່ວ່າເຮົາເຫັນຢູ່ນີ້ເນາະ ພອດຕ່າງໆ ບໍ່ວ່າຈະເປັນພອດ ເຂົາເອີ້ນວ່າເປັນ Video In Video Out ເນາະ ຫຼືວ່າ Audio In Audio Out ນີ້ເນາະ. ຕົວນີ້ຈະເປັນ Audio In Out ເນາະ ຕົວນີ້ເນາະ. ແລ້ວຕໍ່ມາກໍຈະເປັນ VGA ເນາະ VGA ສາມາດຕໍ່ພາບອອກຈໍເນາະ ບໍ່ວ່າຈະເປັນຈໍຄອມ ຫຼືວ່າຈໍໂທລະທັດ ຫຼືວ່າຈໍສະມາດທີວີຕ່າງໆ ກໍສາມາດຮອງຮັບໄດ້ເບິດເນາະ. ພວກນີ້ເພິ່ນຈະເຮັດມາຊັບພອດເບິດເນາະ. ແຖມຍັງມີພອດອາລາມເນາະ ທີ່ວ່າສາມາດຕໍ່ພວກອາລາມໄດ້ ຫຼືວ່າຕໍ່ອອກໃຫ້ມັນ ເມື່ອມີການແຈ້ງເຕືອນເນາະ ຈະຕໍ່ອອກສຽງແບບນີ້ກໍໄດ້ເນາະ. ແມ້ກະທັ່ງ HDMI ເນາະ ກໍຕໍ່ອອກ ສາມາດສົ່ງພາບອອກຈໍໄດ້ລະດັບ 4K ເນາະ ຕົວນີ້ເນາະ. ນີ້ເນາະ ຕໍ່ມາຈະເປັນພອດ USB ເນາະ USB ນີ້ຈະເປັນ 3.0 ເນາະ ເຊິ່ງຈະມີຄວາມໄວກວ່າທີ່ເປັນ 2.0 ນີ້. ເວລາເຮົາດາວໂຫຼດຂໍ້ມູນ ຫຼືວ່າເຮົາເອັກພອດຂໍ້ມູນອອກ ມັນຈະໄດ້ໄວກວ່າທີ່ວ່າເປັນຕົວເກົ່າອີກເນາະ. ແລ້ວພອດແລນນີ້ເນາະ ພອດແລນນີ້ກໍໄວ້ສຳລັບເຊື່ອມຕໍ່ອອນລາຍຕ່າງໆເນາະ ຜ່ານອິນເຕີເນັດເນາະ. ແລ້ວກໍຈະເປັນພວກປຸ່ມພາວເວີເນາະ ເປີດປິດເນາະ. ບາງລຸ້ນມັນຈະມີ ລຸ້ນເກົ່າກໍຄືມັນຈະບໍ່ມີປຸ່ມເປີດປິດແບບນີ້ເນາະ ຄືເຮົາສຽບອາແດັບເຕີເຂົ້າມາແລ້ວ ເຄື່ອງມັນກໍຈະເປີດເລີຍເວລາເຮົານັ້ນເນາະ. ແຕ່ອັນນີ້ເຮົາກໍສຽບແລ້ວເຮົາຄ່ອຍມາເປີດນີ້ກໍໄດ້ເນາະ ເພື່ອກັນບໍ່ໃຫ້ມັນກະຕຸກເນາະ. ແລ້ວກໍເປັນພອດວິດີໂອເນາະ ອັນນີ້ກໍຈະເປັນຮອງຮັບລຸ້ນເກົ່າໄດ້ອີກເນາະ. ຕົວນີ້ເພິ່ນເຮັດມາໃຫ້ຄົບສາມຢ່າງເລີຍເນາະ ບໍ່ວ່າຈະເປັນ HDMI VGA ຫຼືວ່າວິດີໂອເນາະ. ຕົວນີ້ກໍຄື NVR 8 Channel ເນາະ. ໂມເດວຕົວນີ້ກໍຈະເປັນໂມເດວ DS ເນາະ 7608NXI-I2/CS ເນາະ. ທີ່ສຳຄັນເນາະ NVR ຕົວນີ້ຮອງຮັບຮາດດິສໄດ້ເຖິງສອງໜ່ວຍເນາະ ແລ້ວກໍແຕ່ລະໜ່ວຍຮັບໄດ້ເຖິງ 10 ເທເນາະ ໜ່ວຍໜຶ່ງຕໍ່ 10 ເທເນາະ ສອງໜ່ວຍກໍເທົ່າກັບ ຮາດດິສສອງໜ່ວຍເທົ່າກັບ 20 ເທເນາະ ຊຶ່ງສາມາດບັນທຶກໄລຍະເວລາ ຫຼືວ່າບັນທຶກວິດີໂອໄດ້ຫຼາຍເນາະ. ອັນນີ້ກໍຂຶ້ນກັບໂປຣແກຣມ ວ່າຂຶ້ນກັບຮາດດິສທີ່ເຮົາຕ້ອງການໃສ່ເນາະ ມັນຕ້ອງການເທົ່າໃດເທົ່າໃດເນາະ. ຕົວນີ້ກໍມື້ໜ້າເຮົາຈະມາອະທິບາຍການຄິດໄລ່ລາຍລະອຽດ ຫຼືວ່າການຄິດໄລ່ຮາດດິສໃຫ້ເນາະ. ອັນນີ້ເຮົາກໍມານຳສະເໜີ NVR ນີ້ກ່ອນເນາະ. ນີ້ຄືຕົວເຄື່ອງ ມານຳນີ້ກໍຈະມີຄູ່ມືການນຳໃຊ້ເນາະ ແລ້ວກໍອຸປະກອນເນາະ ຂອງທີ່ມາຕິດມານຳກໍຈະມີນີ້ເນາະ. ບໍ່ວ່າຈະເປັນສາຍເນາະ ເຂົາເອີ້ນວ່າ ອັນນີ້ກໍຈະເປັນສາຍເນາະ ສາຍຊາຕ້າເນາະ ເຊິ່ງມີສອງຮາດດິສ ເຮົາຈະໃຊ້ສາຍຊາຕ້າສອງອັນເນາະ. ແລ້ວກໍຈະມີໄຟລ້ຽງຮາດດິສເນາະ ສາຍໄຟລ້ຽງຮາດດິສນີ້ກໍຕໍ່ແຍກອອກກັນເປັນສອງຫົວເນາະ ຕົວນີ້ກໍ ແລ້ວກໍຈະມີສາຍແລນເນາະ ສາຍແລນສຳເລັດຮູບໄວ້ສຳລັບເຊື່ອມຕໍ່ອອນລາຍຕ່າງໆເນາະ. ແລ້ວກໍມີເມົາສ໌ເນາະ ນີ້ ແລ້ວກໍມີອາແດັບເຕີເນາະ ອາແດັບເຕີນີ້ສັ່ງມາ ຫຼືວ່າຕິດມາກັບມັນເປັນພິເສດເນາະ ເຊິ່ງອາແດັບເຕີນີ້ຈະເປັນ 12 ໂວນເນາະ. ຕົວນີ້ ນີ້ອາແດັບເຕີກໍ 12 ໂວນ 12 ໂວນເທົ່າໃດນີ້ 12 ໂວນ 1.2 ແອມເນາະ ກໍໄດ້ວ່າປະມານ 12 ໂວນ 2 ແອມນີ້ແຫຼະ. ນີ້ກໍຄືອາແດັບເຕີຂອງມັນເອງເນາະ. ຖ້າຫາກທ່ານສົນໃຈເນາະ ສິນຄ້າປະເພດກ້ອງວົງຈອນປິດ ກໍສາມາດຕິດຕໍ່ໄດ້ທີ່ບໍລິສັດ LJ ເຮົາເນາະ ຕັ້ງຢູ່ບ້ານໂພນສີນວນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຫຼືວ່າໂທ 030-946-9345 ຫຼືວ່າອິນບັອກມາທາງເພຈ LJ ເຮົາເລີຍກໍໄດ້ເນາະ. ເຮົາຈະມີພະນັກງານຄອຍຕອບຄຳຖາມ ຫຼືວ່າຄອຍແນະນຳສິນຄ້າໃຫ້ທ່ານເນາະ. ມາຮອດນີ້ການນຳສະເໜີສິນຄ້າກໍໄດ້ສິ້ນສຸດລົງ. ຂໍຂອບໃຈສຳລັບການຕິດຕາມເນາະ. ເຮົາຈະມີຄລິບໃໝ່ໆ ຫຼືວ່າມີສິນຄ້າໃໝ່ໆມານຳສະເໜີອີກເນາະ. ຂໍຂອບໃຈ.